ຈາກໂຮງໜັງວິເຄາະບານເຕະທີ່ເດັດສາມຄູ່ ປະຈຳວັນພະຫັດທີ 22 ເດືອນ 1 ປີ 2026. ເຮົາມາເລີ່ມກັນໃນຄູ່ທີໜຶ່ງໃນສຶກຢູໂຣປາລີກ ເຕະໃນເວລາ 3 ໂມງ 00 ຂອງຄືນນີ້. ການພົບກັນລະຫວ່າງໂຣມາຈະເປີດບ້ານຕ້ອນຮັບການມາເຢືອນຂອງສະຕຸດກາດ. ໂຣມາຟອມໃນຊ່ວງຫຼັງຂຶ້ນໆລົງໆ ແຕ່ຟອມໃນບ້ານຍັງຖືວ່າມີຄວາມແຂງແກ່ງ. ເກມບຸກຂອງພວກເຂົາມີຄວາມຫຼາກຫຼາຍ ທັງລູກຕັ້ງເຕະ ແລະ ເກມລິມເສັ້ນ. ສ່ວນສະຕຸດກາດທີມເຢືອນຟອມໂດຍລວມຖືວ່າຄ່ອນຂ້າງດີ, ຍິງປະຕູໄດ້ສະໝ່ຳສະເໝີ. ຈຸດເດັ່ນຂອງທີມຄືເກມບຸກທີ່ມີຄວາມໄວ, ການຫຼິ້ນເກມເພຣສຊິງ ແລະ ເກມສວນກັບທີ່ມີຄວາມອັນຕະລາຍ. ເກມນີ້ໂຣມາພວກເຂົາໄດ້ປຽບໃນເລື່ອງສຽງເຊຍ ແລະ ປະສົບການໃນເວທີຢູໂຣບ. ສ່ວນສະຕຸດກາດໜ້າຈະເນັ້ນຄວາມຮັດກຸມ, ລໍຈັງຫວະການຫຼິ້ນເກມໂຕ້ກັບ. ເກມມີໂອກາດທີ່ຈະອອກມາອຶດອັດໃນຊ່ວງແລກ ກ່ອນຈະເປີດແລກກັນໃນຊ່ວງເຄິ່ງຫຼັງ. ຫາກໂຣມາພວກເຂົາສາມາດຍິງປະຕູຂຶ້ນນຳໄດ້ກ່ອນ, ພວກເຂົາອາດຈະຄຸມເກມໄດ້ຍາວໆ. ການຄາດການສະກໍທີ່ໜ້າຈະເກີດຂຶ້ນ, ໂຣມາຈະເປີດບ້ານເຊືອນເອົາຊະນະສະຕຸດກາດໄປດ້ວຍສະກໍ 2 ປະຕູຕໍ່ 1. ມາຕໍ່ຄູ່ທີສອງ ເຕະໃນເວລາ 00 ໂມງ 45 ຂອງຄືນນີ້. ການພົບກັນລະຫວ່າງຍັງບອຍຈະເປີດບ້ານຕ້ອນຮັບການມາເຢືອນຂອງໂອລິມປິກລີຍົງ. ຍັງບອຍເຈົ້າບ້ານຟອມໃນຊ່ວງຫຼັງຖືວ່າຍ່ຳແຍ່ພໍສົມຄວນ ໂດຍແພ້ຫຼາຍນັດຕິດຕໍ່ກັນ. ເກມໃນບ້ານຂອງພວກເຂົາຍັງຄົງພໍມີທີເດັດຈາກການຄຸ້ນເຄີຍຂອງສະໜາມຫຍ້າທຽມ, ແຕ່ຄວາມແນ່ນອນຍັງຄົງຕ່ຳ. ສ່ວນໂອລິມປິກລີຍົງ ພວກເຂົາມີຟອມທີ່ກຳລັງຮ້ອນແຮງ ແລະ ມີຄວາມໝັ້ນໃຈສູງ ດ້ວຍການເກັບໄຊຊະນະໄດ້ຢ່າງຕໍ່ເນື່ອງ. ເກມບຸກຂອງພວກເຂົາມີຄວາມຈັດຈ້ານ, ລະບົບທີມເລີ່ມລົງຕົວ, ເກມລິມເສັ້ນ ແລະ ແດນກາງຄຸມຈັງຫວະໄດ້ດີ. ຮູບເກມຄາດວ່າລີຍົງໜ້າຈະເປັນຝ່າຍທີ່ຄອງບານຫຼາຍກວ່າ, ເດີນເກມບຸກກົດດັນໃສ່ຕັ້ງແຕ່ຕົ້ນເກມ. ສ່ວນຍັງບອຍໜ້າຈະເນັ້ນຕັ້ງຮັບເລິກ, ລໍຈັງຫວະການຫຼິ້ນເກມສວນກັບ, ແຕ່ແນວຮັບຍັງບໍ່ຄ່ອຍນິ່ງ, ມີໂອກາດສູງທີ່ຈະເສຍປະຕູ. ການຄາດການສະກໍທີ່ໜ້າຈະເກີດຂຶ້ນ, ລີຍົງຈະບຸກມາເອົາຊະນະຍັງບອຍໄປດ້ວຍສະກໍ 3 ປະຕູຕໍ່ 1. ມາຕໍ່ຄູ່ທີສາມ ຍັງຢູ່ທີ່ລາຍການດຽວກັນ, ເຕະໃນເວລາ 00 ໂມງ 45 ຂອງຄືນນີ້. ການພົບກັນລະຫວ່າງເຟເນບາເຊຈະເປີດບ້ານຕ້ອນຮັບການມາເຢືອນຂອງແອັດຕັນວິລລາ. ເຟເນບາເຊເຈົ້າບ້ານຟອມໃນຊ່ວງຫຼັງແຂງແກ່ງຫຼາຍ ໂດຍສາມາດເກັບໄຊຊະນະໄດ້ຫຼາຍເກມ. ເກມໃນບ້ານຂອງພວກເຂົາມີຄວາມດຸດັນຈາກສຽງເຊຍທີ່ກົດດັນຄູ່ແຂ່ງໄດ້ດີ. ເກມບຸກມີຄວາມຫຼາກຫຼາຍ, ສະຖິຕິໃນບ້ານໃນບານຢູໂຣບຖືວ່າໄວ້ໃຈໄດ້, ເສຍປະຕູຍາກ. ສ່ວນແອັດຕັນວິລລາທີມເຢືອນຟອມໃນຊ່ວງຫຼັງຍັງບໍ່ຄ່ອຍນິ່ງ ແລະ ເລີ່ມມີສະດຸດໃຫ້ເຫັນ. ເກມເຢືອນມັກຈະຫຼິ້ນບໍ່ຄ່ອຍອອກ, ໂດຍສະເພາະເຈີສະໜາມທີ່ມີຄວາມກົດດັນ, ແຕ່ພວກເຂົາຍັງຄົງພໍມີທີເດັດຈາກການຫຼິ້ນເກມບຸກທີ່ຍິງປະຕູໄດ້ຄ່ອນຂ້າງສະໝ່ຳສະເໝີ. ການຄາດການສະກໍທີ່ໜ້າຈະເກີດຂຶ້ນ, ເຟເນບາເຊໜ້າຈະເປັນຝ່າຍທີ່ຄອງບານ ແລະ ເປີດເກມບຸກໃສ່ຕັ້ງແຕ່ຕົ້ນເກມ. ສ່ວນວິລລາພວກເຂົາໜ້າຈະຫຼິ້ນແບບຮັດກຸມ ແລະ ລໍຈັງຫວະການຫຼິ້ນເກມສວນກັບ. ຖ້າຫາກເຈົ້າບ້ານໄດ້ປະຕູແລກ, ເກມອາດຈະເຂົ້າທາງເຟເນບາເຊທັນທີ. ການຄາດການສະກໍທີ່ໜ້າຈະເກີດຂຶ້ນ, ເຟເນບາເຊຈະເປີດບ້ານເຊືອນເອົາຊະນະແອັດຕັນວິລລາໄປດ້ວຍສະກໍ 2 ປະຕູຕໍ່ 1. ສຸດທ້າຍນີ້, ຖ້າທຸກຄົນສົນໃຈແນວທາງດີໆແບບນີ້, ຢ່າລືມກົດໄລ, ກົດແຊອອກໄປເພື່ອເປັນແນວທາງເພີ່ມເຕີມ. ແລະ ໃຜສົນໃຈຢາກລົງທຶນ, ສາມາດກົດລິ້ງທາງໜ້າຊ່ອງໄດ້ເລີຍເດີ້.